ໂດຍ ຖອນ. ໂອເຄ ມີນ້ອງຄົນໃດຢາກລອງມາອ່ານເບິ່ງບໍ່? ຫຼານອາຈານ. ໂອເຄ ນ້ອງໝໍນະ 那开始。 ໄດ້ຍິນບໍ່ອາຈານ? ໂດຍ ໂດຍ ເລີ່ມເລີຍເນາະ. ອາຈານ ເຂັມພີລະຕີຕູ ສຽງຢູ່ເຮົາ ຢູ່ອາ ຕູ 这下午好กับ午安เนี่ยว่ะ ບໍ່ແມ່ນສຽງອາ ແມ່ນຢູ່ອາ ອາຈານຂຽນຕົວຫັນຈື່ຜິດແລ້ວ ຕົວ下午เนี่ยว่ะ ຫຼືວ່າແມ່ນວະ? ຕົວ下午ນີ້ບໍ່? ຕົວແຖວສຸດທ້າຍບໍ່? ແກ ນ້ອງໝໍໝາຍເຖິງຕົວແຖວນີ້ບໍ່? ແຖວສຸດທ້າຍນີ້ບໍ່? ແມ່ນ ແຕ່ຕົວຢູ່ທາງຫຼັງນະ. 午安 ຖືກເນາະ ມັນບໍ່ໄດ້ຜິດເນາະ. ຕົວຢູ່ 午安 ແມ່ນ ແມ່ນແລ້ວ. ໂອເຄ ຕົວຢູ່ອານີ້ແຫຼະ. 午安ກະຖືກແລ້ວເນາະ. ໂອເຄ ຖືກແລ້ວ. ຕົວຫັນຈື່ ຫັນຈື່ ອໍ ຫັນຈື່ແບບຕົວນີ້ຫວາ? ອໍ ນ້ອງ ຫັນຈື່ຜິດລະຕິ. ອໍ 对了 老师 ແມ່ນສຽງ ບໍ່ແມ່ນຢູ່ ແມ່ນ. ອໍ ໂອເຄ ອາຈານເຫັນບ່ອນຜິດແລ້ວເນາະ ຂຽນເປັນຕົວອູເນາະ ອາຈານໃສ່ຜິດ. ບໍ່ແມ່ນສຽງອາ ແມ່ນຢູ່ອາ. 好的 谢谢 ຂອບໃຈເນາະ ທີ່ບອກອາຈານ. ໂອເຄ ເພາະວ່າອາຈານຂຽນໃສ່ຜິດເນາະ. ແມ່ນແລ້ວ ໂອເຄ ຖ້າພວກນ້ອງເຫັນມີຕົວໃດທີ່ຜິດ ແຈ້ງອາຈານຕື່ມເນາະ. ໂອເຄ ເພາະວ່າບົດສອນນີ້ເປັນບົດສອນທີ່ອາຈານແຕ່ງເອງເນາະ. ໂອເຄ ມັນອາດຈະມີຕົວທີ່ຜິດໄປເດ້. ໂອເຄ 好了 可以了 开始了 ເລີ່ມໄດ້ເນາະ. ນ້ອງໝໍເລີ່ມໄດ້ເນາະ. 你好 您好 大家好 早上好 ໄດ້ຍິນບໍ່ອາຈານ? ນ້ອງ ໄດ້ຍິນເນາະ. ໂດຍ ໂດຍ ອາຈານໄດ້ຍິນ. ໂດຍ ເລີ່ມໃໝ່ເນາະ. 你好 您好 ໄດ້ຍິນບໍ່ອາຈານ? ອາຈານໄດ້ຍິນເນາະ. ໄດ້ຍິນສຽງອາຈານບໍ່? ບໍ່ໄດ້ຍິນສຽງອາຈານບໍ່? ໄດ້ຍິນແລ້ວ. ອໍ ໂອເຄ ເພາະວ່າອາຈານໄດ້ຍິນ ອໍ ອາຈານໄດ້ຍິນຕັ້ງແຕ່ນ້ອງເວົ້າຕັ້ງແຕ່ ອໍ ໂອເຄ ອາຈານໄດ້ຍິນຕັ້ງແຕ່ນ້ອງເວົ້າຮອບທີໜຶ່ງມາເນາະ. ໂອເຄ ຕໍ່ໂຕນີ້ໄປເລີຍເນາະ. 早上 早上好 早安 上午好 中 中 中午好 下午好 午安 好的 非常好ເນາະ ນ້ອງໝໍ. ໂອເຄ ເກັ່ງຫຼາຍ. ຍັງມີນ້ອງຄົນໃດທີ່ 中午好 下午好 午安 好的 ໂອເຄ 可以了 ໂອເຄ 非常好 ນ້ອງໝໍ. 谢谢老师 不客气 好的 ຍັງມີນ້ອງຄົນໃດທີ່ຢາກລອງອ່ານອີກບໍ່? ບໍ່ມີແລ້ວ. ດຽວນ້ອງລອງອ່ານເບິ່ງ. ອ່ານກໍເລີຍ. ໂອເຄ ນ້ອງແກ້ວອຸດອນບໍ? ຫຼານ. ເອົາ ນ້ອງຫຼ້າ ໂອເຄ ໂທລະສັບອາຈານບໍ່ມີສັນຍານເນາະ ແລ້ວມັນບໍ່ຂຶ້ນຊື່ມາ. ໂອເຄ 开始ເນາະ ເລີ່ມໄດ້ນ້ອງຫຼ້າ. 你好 您好 大家好 早上好 早安 上午好 中午好 下午好 午安. 好的 非常好ເນາະ ເກັ່ງຫຼາຍນ້ອງຫຼ້າ. ໂອເຄ ຍັງມີນ້ອງຄົນໃດທີ່ຢາກລອງອ່ານອີກບໍ່? ບໍ່ມີແລ້ວ. ດຽວນ້ອງອ່ານເບິ່ງຈ້ະ. ໂອເຄ ນ້ອງແກ້ວດອງເນາະ 开始. 您好 您好 你好 您好 大家好 早上好 早上晚 上午好 中午好 下午好 午安. ດຽວ 非常好 ນ້ອງແກ້ວດອງ. ຈົບແລ້ວ 老师. 好的 ຍັງມີນ້ອງຄົນ 不客气 ຍັງມີນ້ອງຄົນໃດທີ່ຢາກລອງອ່ານອີກບໍ່? ບໍ່ມີແລ້ວເນາະ. ໂອເຄ ເຮົາມາເບິ່ງຕໍ່ ເພາະມັນຍັງບໍ່ໝົດຈ້ະ. ໂອເຄ ຍັງມີຕໍ່ອັນເນາະ. ນ້ອງຊິມເນາະ. ໂອເຄ 开始 ນ້ອງຊິມ. ເລີ່ມໄດ້ເນາະ. ອ່ານໂຕນີ້ບໍ່ອາຈານ? ໂດຍ ເມື່ອກີ້ນ້ອງວ່າຊິອ່ານ 晚上好. ດຽວແປັບໜຶ່ງ ເມື່ອກີ້ນ້ອງ ໂອເຄ ໄດ້ຍິນບໍ່? ໂດຍ ພວກນ້ອງເຫັນໜ້າຈໍອາຈານບໍ່? ເພາະວ່າອາຈານກັບໄປຕົວເກົ່າເນາະ ເຫັນບໍ່? ໂດຍ ນ້ອງຮູ້ສຶກວ່າອາຈານບໍ່ຄ່ອຍມີສັນຍານ. ອໍ ແມ່ນ ເພາະວ່າສັນຍານເນັດອາຈານຮູ້ສຶກວ່າມັນຈະຊ້າ. ໂອເຄ ໂດຍ ເຫັນອາຈານ ແຕ່ວ່າຫຼານກໍຮູ້ສຶກວ່າອາຈານເນັດຊ້າຄືກັນ. ບໍ່ເປັນຫຍັງເນາະ. ໂອເຄ 您好 你好 ເປັນ 您ເນາະ 您好. 你好 你好. Recording. ໂອເຄ ນ້ອງຫຼ້າຍັງໄດ້ຍິນບໍ່? ໂດຍ ໂອເຄ ເມື່ອກີ້ເນັດອາຈານຫຼຸດເນາະ. ຮູ້ສຶກວ່າມື້ນີ້ເນັດມັນຈະຊ້າແຮງ ແລ້ວກະເມື່ອກີ້ມັນຫຼຸດອອກໄປເລີຍ. ອາຈານຄິດວ່າມັນຊິດັບລະ. ໂອເຄ ບໍ່ເປັນຫຍັງ. ອໍ ອາຈານຄືບໍ່ເຫັນໜ້າຈໍຕົງນັ້ນແລ້ວ. ໂອເຄ ດຽວອາຈານແປງແປັບໜຶ່ງເນາະ ຮູ້ສຶກວ່າ ໂອເຄ ໂອເຄ ໜ້າຈໍກັບມາແລ້ວບໍ່? ໂດຍ ໂດຍ ໂດຍ. ໂອເຄ ເມື່ອກີ້ມັນຕັດແບບວ່າໄປເລີຍເນາະ. ໂອເຄ ນ້ອງຊິມ ມາເລີ່ມໃໝ່ເນາະ ນ້ອງຊິມ. ໂດຍ 你好 您好 大家好 早上好 早安 上午好 中午好 下午好 午安. 非常好 ນ້ອງຊິມ ເກັ່ງຫຼາຍເນາະ. ຮັລໂຫຼ ໂອເຄ ນ້ອງຫຼ້າແດ່ຈ້ະ. ດຽວເມື່ອກີ້ແມ່ນມີນ້ອງຄົນໜຶ່ງວ່າຊິອ່ານບໍ່? ໂດຍ ໂອເຄ ນ້ອງຫາກໍເຂົ້າມາໃໝ່ບໍ່? ບໍ່ ເຂົ້າມາດົນແລ້ວ. ນ້ອງເຂົາບໍ່ໄດ້ເຂົ້າຮຽນດົນ. ອໍ ນ້ອງຊື່ຫຍັງ? ນະຄອນວຽງ. ນ້ອງຊື່ອອນວຽງບໍ? ນະຄອນວຽງ. ພອນວຽງ. ແມ່ນ. ໂອເຄ ນ້ອງພອນວຽງ ເລີ່ມໄດ້ເນາະ 开始. 你好，您好，大家好，早上好，早安，上午好，中午好，下午好，午安。 ໂອເຄ ເກັ່ງຫຼາຍເນາະ. 非常好. ດຽວກັນ ນ້ອງຊື່ພອນວຽງແມ່ນບໍ່? ແມ່ນ. ເຄ ນ້ອງຊື່ພອນວຽງບໍ່? ອາຈານລືມແລ້ວເມື່ອກີ້. ຊື່ນະຄອນ. ນະຄອນຫວາ? ແມ່ນ. ອໍ ນະຄອນ ໂອເຄ ອາຈານເສຍໄວ້ນະ ຕ້ອງໝັ່ນຂຶ້ນມາຮຽນນະ ອາຈານຈັ່ງຊິຈື່ຊື່. ໂອເຄ ເຮົາມາຕໍ່ຕອນນີ້ເນາະ. 晚上好 晚上好 ຈະເປັນສະບາຍດີຕອນຄ່ຳເນາະ ກໍຄືແບບຟ້າມືດແລ້ວ. ໂອເຄ ຟ້າມືດແລ້ວ ເຮົາກະສະບາຍດີຕອນຄ່ຳ. 晚上好 晚上好 晚安 晚安 ຕົວນີ້ຈະເປັນຄຳທີ່ໃຊ້ແບບບອກຝັນດີຊື່ໆເນາະ ນະ ເວລາແບບວ່າເຮົາຊິນອນແລ້ວຊິ ເຮົາກໍບອກ 晚安 ຝັນດີ 晚安 晚安 晚安. ຕົວນີ້ຈະເປັນແບບຄຳທີ່ແບບໃຊ້ໃນຊີວິດຈິງເນາະ ແລ້ວກໍແບບເປັນຄົນທີ່ແບບວ່າເຮົາຄຸ້ນເຄີຍນະ ເຮົາກໍໃຊ້ພວກນີ້ກໍໄດ້ ຄືແບບສົມມຸດວ່າດົນໆເຈີກັນເທື່ອໜຶ່ງ ຫຼືວ່າອີ່ຫຍັງປະມານນີ້ເນາະ ຫຼືວ່າເຈີກັນຕະຫຼອດກໍໄດ້ເນາະ. ໂອເຄ ກໍໃຊ້ໄດ້ຄືກັນ. 你好吗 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 ສະບາຍດີບໍ່? ວ່າ ເຈົ້າສະບາຍດີບໍ່? ສະບາຍດີບໍ່? 你好吗 最近怎么样 最近怎么样 ຊ່ວງນີ້ເປັນແນວໃດ? ຊ່ວງນີ້ສະບາຍດີບໍ່ ຊີ້ເນາະ. 最近怎么样 吃了吗 吃了吗 ກິນເຂົ້າແລ້ວບໍ່? ສ່ວນຫຼາຍຄຳທັກທາຍຂອງຄົນຈີນເນາະ ກໍຄືສ່ວນຫຼາຍເຂົາເຈົ້າກໍມັກຈະທັກທາຍຄຳວ່າ ກິນເຂົ້າແລ້ວບໍ່ ຊີ້ເນາະ. ເທົ່າທີ່ເຫັນມາເນາະ ກໍຄືແບບຄວາມໝາຍຄືເຂົາເຈົ້າບໍ່ໄດ້ຢາກຮູ້ວ່າເຮົາກິນເຂົ້າແລ້ວບໍ່ ມີແຕ່ເຂົາເຈົ້າແບບຢາກທັກທາຍ ຄ້າຍແບບວ່າສະບາຍດີບໍ່ ຫຼືວ່າອີ່ຫຍັງບໍ່ ຊີ້ເນາະ. ແຕ່ເຂົາເຈົ້າກໍມັກຈະຖາມວ່າ 吃了吗 ຊີ້ເນາະ 吃了吗 ກິນເຂົ້າແລ້ວບໍ່? 去哪儿啊 去哪儿 去哪儿啊 去哪儿啊 ທີ່ຈິງຕົວນີ້ຈະເປັນ 哪 ແລ້ວກໍເປັນ 儿 ເນາະ ເປັນຕົວ e r ຕົວນີ້ເນາະ ຕົວ 儿 ແລ້ວກໍ 啊 ແຕ່ວ່າອາຈານຈະເອົາມາຂຽນຄວບໃສ່ກັນເນາະ ເພາະວ່າເວລາສ່ວນຫຼາຍຕົວ 啊 ຕົວນີ້ເນາະ ຕົວ 儿 ຕົວນີ້ເວລາມັນໄປປະສົມກັບຄຳອື່ນເນາະ ແລ້ວສ່ວນຫຼາຍເຂົາເຈົ້າມັກຈະຂຽນໄປບວກກັບ ໃສ່ກັບຕົວຄຳທີ່ຢູ່ທາງໜ້າຂອງມັນເລີຍເນາະ ກໍຄືຈະຄົງໄວ້ແຕ່ຕົວ 儿 ຕົວ 啊 ນີ້ເນາະ ແລ້ວກໍຕົວ 一 ຕົວນີ້ກໍຄືແບບວ່າຈະຫຍໍ້ຮູບຂອງມັນ ແບບວ່າບໍ່ຂຽນມັນເນາະ. 去哪儿呀 去哪儿啊 去哪儿呀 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 ໄປໃສນີ້ ປະມານນີ້ ໄປໃສ ໄປໃສນີ້ ຊິໄປໃສນີ້ ຊີ້ ແບບປະມານ ຖ້າສົມມຸດເຮົາໄປເຈີກັນຢູ່ເຄິ່ງທາງບໍ່ ຫຼືວ່າອີ່ຫຍັງປະມານນີ້ເນາະ. 喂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  ຕົວນີ້ຈະເປັນ 喂 ກັບ 喂 ເນາະ 喂 ຈະເປັນເວລາແບບວ່າຮັບສາຍໂທລະສັບເນາະ ເວລາຮັບສາຍໂທລະສັບຊີ້ ເຂົາເຈົ້າມັກຈະເວົ້າຄືແບບວ່າ ຖ້າເປັນພາສາລາວ ເຮົາກໍຈະເວົ້າແບບ ຮາໂຫຼ ຫຼືວ່າ ອາໂຫຼ ອາໂຫຼ ຮາໂຫຼ ຊີ້ແມ່ນບໍ່? ແຕ່ຖ້າເປັນພາສາຈີນກໍຈະເວົ້າເປັນແບບ 喂 喂 ຊີ້ ແບບຈະໝາຍເຖິງແບບເວລາເຮົາຮັບສາຍຊີ້ເນາະ喂喂 谁啊 谁 你是谁 ປະມານນີ້. 喂 有事吗? 喂 hello. ແລ້ວກໍຈະມີອີກຕົວໜຶ່ງ ກໍຄືແບບເວລາສົມມຸດວ່າເຂົາເຈົ້າຮ້ອງໃສ່ຄົນທີ່ແບບວ່າ ຄົນທີ່ແບບເຮົາຄຸ້ນເຄີຍຊີ້ເນາະ ຫຼືວ່າແບບເປັນໝູ່ບໍ່ ຫຼືວ່າແບບເປັນອ້າຍນ້ອງຊີ້ ຫຼືວ່າບໍ່ເປັນອ້າຍນ້ອງກໍໄດ້ນະ ຄືແບບວ່າເຮົາຮ້ອງໃສ່ຄົນໃດຄົນໜຶ່ງກໍໄດ້ຊີ້ ແບບເຂົາເຈົ້າກໍມັກຈະເວົ້າ ເວີຍ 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 ຊີ້ເນາະ ກໍຄືແບບ ເຮີ້ຍ ເຮີ້ຍ ແບບວ່າສົມມຸດອາຈານເອີ້ນນ້ອງຫຼ້າເນາະ ອາຈານກໍຈະເວົ້າແບບບໍ່ໄດ້ເອີ້ນຊື່ນ້ອງຫຼ້າ ແຕ່ວ່າແບບສົມມຸດວ່າຢູ່ນຳກັນສອງຄົນນະ ແລ້ວກໍແບບຮ້ອງໃສ່ລາວ ເວີຍ ເວີຍ ຄືແບບຄວາມໝາຍຄືຮ້ອງໃສ່ລາວເນາະ ຄືແບບ ເຮີ້ຍ ເຮີ້ຍ ປະມານນີ້ເນາະ ຄື ເຮີ້ຍ ນ້ອງຫຼ້າ ປະມານນີ້ເນາະ ແຕ່ວ່າຈະບໍ່ໄດ້ເວົ້າຊື່ນ້ອງຫຼ້າ ກໍຄືແບບວ່າ ເວີຍ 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 ຄືແບບເວລາເຮົາຮ້ອງໃສ່ຊີ້ເນາະ ອັນນີ້ກໍສາມາດໃຊ້ໄດ້ຄືກັນ. 好久不见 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 ຄືແບບບໍ່ໄດ້ເຈີກັນດົນເນາະ ແບບທັກທາຍແບບກັບຄົນທີ່ແບບເຮົາຮູ້ຈັກ ປະມານນີ້. ອັນນີ້ໜ້າຈະໃຊ້ກັບຄົນທີ່ແບບເຮົາຮູ້ຈັກເນາະ ທີ່ແບບດົນໆແລ້ວແບບບໍ່ໄດ້ເຈີກັນ. 好久不见 好久不见 ບໍ່ໄດ້ເຈີກັນດົນ ປະມານນີ້ເນາະ. ໂອເຄ ພໍຟັງທັນຢູ່ບໍ່ນ້ອງ? ໂດຍ ທັນອາຈານ. ໂອເຄ ດຽວອາຈານຊິອ່ານຊ້າອີກສອງຮອບເນາະ ແລ້ວໃຫ້ພວກນ້ອງລອງຝຶກອ່ານ. 晚上好 ສະບາຍດີຕອນຄ່ຳ. 晚安 ຝັນດີ. 你好吗 ສະບາຍດີບໍ່? 最近怎么样 ຊ່ວງນີ້ເປັນແນວໃດ? 吃了吗 ກິນເຂົ້າແລ້ວບໍ່? 去哪儿啊 ໄປໃສນີ້? 喂 喂 hello ເນາະ ເວລາໃຊ້ຮັບໂທລະສັບ. 喂 喂 喂 ເຮີ້ຍ ປະມານນີ້ເນາະ. 好久不见 ບໍ່ໄດ້ເຈີກັນດົນ. 晚上好 晚上好 晚安 晚安 我睡了 晚安 ຊິນອນແລ້ວເນາະ 晚安 ຝັນດີ 晚安. 你好吗 你好吗 最近怎么样 最近怎么样 吃了吗 吃了吗 去哪儿呀 去哪儿呀 喂 喂 喂 ຕົວນີ້ 喂 喂 好久不见 好久不见 ທີ່ຈິງຕົວນີ້ຈະເປັນໃສ່ຜິດ ຕົວນີ້ຈະເປັນສຽງສອງເນາະ. ເວລານ້ອງອ່ານຢ່າລືມອອກສຽງສອງໃຫ້ອາຈານ ດຽວອາຈານໃສ່ຜິດເນາະ. 不见ເນາະ 不见 ໂອເຄ. ມີນ້ອງຄົນໃດຢາກລອງມາອ່ານບໍ່? ນ້ອງອາຈານ ດຽວນ້ອງອ່ານເບິ່ງກ່ອນຈ້ະ. ດຽວໃຫ້ນ້ອງຊິມກ່ອນເນາະ. ໂອເຄ ນ້ອງຊິມ 开始. 晚上好 晚安 你好吗 最近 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 最近怎么样 吃了吗 去哪儿呀 喂 喂 喂 ຕົວນີ້ຈະເປັນສຽງສີ່ເນາະ. 喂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  好 好久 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 不见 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 好久不见 ດຽວກ່ອນ ຕົວນີ້ກໍຄືອາຈານສອນແລ້ວສອນອີກເນາະ ທຸກຄົນຕ້ອງໄດ້ຈື່ແລ້ວເນາະ ກໍຄືສຽງສາມກັບສຽງສາມແມ່ນບໍ່? ເວລາເຮົາອອກສຽງທີໜຶ່ງຈະເປັນສຽງສອງເນາະ ກໍຄືສຽງຂີດຂຶ້ນເທິງນີ້ເນາະ 好久 ຕົວນີ້ຈະເປັນສຽງສອງເນາະ ເພາະວ່າອາຈານບອກເມື່ອກີ້ວ່າອາຈານໃສ່ຜິດເນາະ 不见 好久不见 ໂອເຄ. 好久不见好的 非常好 ນ້ອງຊິມ ເກັ່ງຫຼາຍເນາະ. 好的 ເມື່ອກີ້ແມ່ນນ້ອງຄົນໃດກໍທີ່ວ່າຊິອ່ານ? ນ້ອງຈາມ ນ້ອງແກ້ວດອນເນາະ ໂອເຄ 开始. ໂດຍ 晚上好 晚上好 晚安 您好吗 最近怎么样 吃了吗 去哪呀 喂喂 好久不见. 好的 非常好 ເກັ່ງຫຼາຍເນາະ ນ້ອງແກ້ວດອນ. ໂອເຄ ຍັງມີນ້ອງຄົນໃດທີ່ 好久不见. 对 好久不见. 不客气. ພວກນ້ອງຍັງໄດ້ຍິນຢູ່ບໍ່? ເພາະວ່າຮູ້ສຶກເນັດອາຈານຈະບໍ່ຄ່ອຍດີປານໃດອີກລະ. ຍັງໄດ້ຍິນສຽງອາຈານຢູ່ບໍ່? ໂດຍ. ໂອເຄ ມີນ້ອງຄົນໃດທີ່ຢາກລອງມາອ່ານອີກບໍ່? ຫຼານອາຈານ. ໂອເຄ ນ້ອງໝໍລະ 好的 开始 ເລີ່ມໄດ້ເນາະ. 晚上好 晚安 你好吗 最近怎么样 吃了吗 去哪呀 喂 好久不见。 好久不见。 好久不见。对不起。 不客气，谢谢老师。没关系。不客气。 好的 ເກັ່ງຫຼາຍເນາະ. ໂອເຄ ຕໍ່ໄປຍັງມີນ້ອງຄົນໃດທີ່ຢາກລອງມາອ່ານອີກບໍ່? 还有吗? ນ້ອງຫຼ້າ 好的 开始. 晚上好 晚安 你好吗 最近怎么样 吃了吗 去哪呀 喂喂 好 好久 好久不见。 不见 ຕົວນີ້ອາຈານໃສ່ຜິດເນາະ ເປັນສຽງສອງເນາະ 不见。 不见. 好的 非常好 ນ້ອງຫຼ້າ ເກັ່ງຫຼາຍເນາະ. ໂອເຄ ຍັງມີນ້ອງຄົນໃດອີກບໍ່ທີ່ຢາກລອງມາອ່ານເບິ່ງເນາະ? ວ່າໝົດແລ້ວ. ນ້ອງອາຈານ. ໂອເຄ ດຽວນ້ອງບອກຊື່ອີກຄັ້ງໜຶ່ງເນາະ ອາຈານລືມອີກລະ. ນະຄອນວຽງ. ນະຄອນວຽງ ໂອເຄ ຮູ້ສຶກວ່າຊື່ຈະມີຊື່ງ່າຍໆບໍ່? ເອີ້ນນະຄອນກໍໄດ້. ໂອເຄ ນະຄອນເນາະ ໂອເຄ 开始. 晚上好 晚安 你好吗 最近怎么样 吃了吗 去哪呀 喂喂 好久不见。 好久不见。 好的 ເກັ່ງຫຼາຍເນາະ ນ້ອງນະຄອນ 非常好。 好的 每个人都读了吗？不客气。 ອ່ານໝົດທຸກຄົນແລ້ວແມ່ນບໍ່? ອາຈານ ນ້ອງຂໍຖາມໜ້ອຍໜຶ່ງໄດ້ບໍ່? ໂດຍ ໂດຍ ໄດ້. ຖ້າວ່າເຂົາເວົ້າວ່າ 最近怎么样 ນີ້ ຕອບວ່າ 最近很好 ນີ້ໄດ້ບໍ່? ໄດ້ ໄດ້. 最近很好 ຫຼືວ່າ ແລ້ວ ໄດ້ເນາະ. ຄັນວ່າ 你去哪呀 ນີ້ແລ້ວ ເພາະວ່າເປັນຄຳຖາມເນາະ ແຕ່ວ່ານ້ອງຕອບວ່າ 我去一起你吧 ໄດ້ບໍ່? 去一起你吧 ຊີ້ຫວາ? ແມ່ນ ວ່າຂ້ອຍໄປນຳເຈົ້າໄດ້ບໍ່ ຫຼືວ່າຂ້ອຍໄປນຳເຈົ້າເນາະ ນີ້ນະ. ອໍ 去哪 ເຈົ້າໄປໃສ ຫຼືວ່າເຈົ້າໄປໃສນີ້ ຫຼືວ່າ ແລ້ວຕອບວ່າ ຂ້ອຍໄປນຳເຈົ້າເດ້ ຫຼືວ່າ ຂ້ອຍໄປນຳເຈົ້າເນາະ. ຊິຕອບແນວໃດອະ? 我跟你一起去啊 ປະມານນີ້ເນາະ. ຕົງທີ່ນ້ອງເວົ້າຫັ້ນ ອາຈານຟັງບໍ່? 我ເນາະ我跟 ກໍຄືໃນພາສາຈີນເນາະ ເຮົາຈະເວົ້າ ເອົາຄຳນາມມາຂຶ້ນຕົ້ນປະໂຫຍກເນາະ ກໍຄືຄຳນາມກໍຄືແບບວ່າເປັນວັດຖຸ ຫຼືວ່າຊື່ວັດຖຸ ຫຼືວ່າເປັນຄົນເນາະ ກໍຄື 我跟 我跟 跟ຈະເປັນກັບເນາະ 我跟你一起 我跟你一起去 ອໍ 我跟你一起去 ໃຊ່ບໍ່? 对 ແມ່ນແລ້ວ 我跟你一起去 ອໍ 一起 谢谢老师 不客气 一起ກໍຄືແບບວ່າດ້ວຍກັນ ຫຼືວ່ານຳກັນເນາະ ແຕ່ວ່າໃນກໍລະນີທີ່ແບບນີ້ 去哪儿 ກໍຄືແບບວ່າ ຕົວນີ້ຈະຖາມແບບວ່າ ຖ້າສົມມຸດກໍຄືອາຈານ ສົມມຸດອາຈານຊິຖາມວ່ານ້ອງຫຼ້າໄປໃສເນາະ 你去哪儿 ນ້ອງຫຼ້າ 你去哪儿 ຖ້າສົມມຸດອາຈານຖາມລາວແມ່ນບໍ່ ລາວກໍຈະ ອາດຈະບໍ່ໄດ້ໄປນຳກັນເນາະ ກໍຄືແບບອາດຈະໄປໃຜໄປມັນ ແລ້ວແບບໄປເຈີກັນ ຫຼືວ່າອາຈານເຫັນລາວ ແລ້ວອາຈານກໍຖາມວ່າໄປໃສຊີ້ເນາະ ຫຼືວ່າອາດຈະຢູ່ນຳກັນ ແລ້ວອາຈານຖາມວ່າລາວໄປໃສເນາະ 去哪儿 ເຮົາກໍອາດຈະຕອບໄດ້ໃນຫຼາຍຮູບແບບເນາະ ກໍຄືແບບສົມມຸດວ່າເຮົາຊິຕອບວ່າເຮົາໄປຫຼິ້ນ ຫຼືວ່າໄປຕະຫຼາດ ຫຼືວ່າໄປໂຮງຮຽນເນາະ 去上学 ໄປຮຽນ 去超市 去超市 ໄປຊຸບເປີມາເກັດເນາະ ຫຼືວ່າ 去玩 ໄປຫຼິ້ນ ອີ່ຫຍັງປະມານນີ້ເນາະ 去玩 ເດີ ອ່ານໝົດທຸກຄົນແລ້ວເນາະ? ໂດຍ ໝົດແລ້ວ. 好的 今天大家都很棒ເນາະ ມື້ນີ້ທຸກຄົນຄືແບບ ຮູ້ສຶກວ່າບົດຮຽນມື້ນີ້ບໍ່ໄດ້ຍາກຫຼາຍສຳລັບທຸກຄົນເນາະ ມື້ນີ້ທຸກຄົນເກັ່ງຫຼາຍ ໂອເຄ ມີແຕ່ເຮົາຝຶກເວົ້າໄປເລື້ອຍໆເນາະ ແລ້ວດຽວເຮົາກໍຈະເວົ້າໄດ້ເອງ ບໍ່ຕ້ອງກົດດັນຕົວເອງຫຼາຍເກີນໄປເນາະ. ໂອເຄ ມັນຍັງບໍ່ໝົດເທື່ອ ແຕ່ວ່າເວລາຂອງເຮົາໄດ້ໝົດລົງເນາະ ສະນັ້ນດຽວມື້ອື່ນເຮົາຈະມາຮຽນຕໍ່ເນາະ. ໂອເຄ ມື້ນີ້ເຮົາມາຮຽນຈົບເທົ່ານີ້ກ່ອນ 可以下课啦 明天见啊 大家. ອາຈານ ຂໍວຽກບ້ານແດ່. ອ້າວ ວຽກບ້ານເນາະ 好的 ຊັ້ນດຽວອາຈານຄິດກ່ອນ ເຮົາຊິເອົາຕົວໃດເປັນວຽກບ້ານດີເນາະ. ເອົາຄຳນີ້ກໍໄດ້ເນາະ 最近怎么样ເນາະ ໂອເຄ ແຕ່ວ່າອາຈານບໍ່ໄດ້ມີບົດຕອບເນາະ ແຄ່ມີແຕ່ດຽວອາຈານຈະຂຽນລົງໃນກຸ່ມເນາະ ແລ້ວອາຈານຈະບອກວ່າເຮົາຈະເຮັດວຽກບ້ານອີ່ຫຍັງເນາະມື້ອື່ນ ໂອເຄບໍ່ນ້ອງຫຼ້າ? ໂດຍ. 好的 下课啦 明天见。